ບໍ່ວ່າຄວາມຊື່ນໃຈຂອງເຈົ້າຈະມີໜ້າຕາເປັນແບບໃດ, ນ້ຳດື່ມຫົວເສືອສັນຍາວ່າຈະດູແລຄວາມຊື່ນໃຈນີ້ໄວ້ ດ້ວຍຄຸນນະພາບຫຼຽນຄຳລະດັບສາກົນ. ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງໃນມື້ນີ້ພົບກັບທ່ານຜູ້ຊົມ ວັນພຸດທີ 26 ມີນາ 2025 ກັບຂ້າພະເຈົ້າ ອາໂນມາ ລັດທິດາ. ທຳອິດນີ້ຈະມາເລີ່ມທີ່ການລາຍງານຂ່າວພາຍໃນປະເທດ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ. ພາຍຫຼັງສຳເລັດການເຂົ້າຮ່ວມກອງປະຊຸມວ່າດ້ວຍການຮ່ວມມືສອງຝ່າຍປະຈຳປີ 2025 ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ທີ່ໄດ້ຈັດຂຶ້ນໃນມື້ວານນີ້ 25 ມີນາ 2025 ຢູ່ກະຊວງປ້ອງກັນຄວາມສະຫງົບ. ຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍ ນຳໂດຍທ່ານ ອະພິສັນຕິບັນດິດ ຊໍ ສົກຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນກຳປູເຈຍ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ອະພິສັນຕິບັນດິດ ຊໍ ສົກຂາ ໄດ້ລາຍງານກ່ຽວກັບການມາເຮັດວຽກຮ່ວມກັບກະຊວງປ້ອງກັນຄວາມສະຫງົບຂອງລາວ ເພື່ອທົບທວນຄືນການຈັດຕັ້ງປະຕິບັດການຮ່ວມມືປະຈຳປີ 2024 ພ້ອມທັງແລກປ່ຽນບົດຮຽນກົມວິຊາສະເພາະໃນຂົງເຂດວຽກງານຕຳຫຼວດກວດຄົນເຂົ້າອອກເມືອງ, ການຮ່ວມມືຊ່ວຍເຫຼືອຄົນກຳປູເຈຍທີ່ຖືກຫຼອກລວງໄປເຮັດວຽກຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວ, ການມອບຮັບລົດທີ່ຖືກລັກມາແຕ່ກຳປູເຈຍ ມອບໃຫ້ເຈົ້າຂອງເດີມ. ນອກນັ້ນ, ທັງສອງຝ່າຍຍັງໄດ້ຮ່ວມມືສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ໃນໂອກາດທີ່ຄະນະດັ່ງກ່າວໄດ້ເດີນທາງມາເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນການເຮັດວຽກໃນຂົງເຂດວຽກງານປ້ອງກັນຄວາມສະຫງົບ ກັບກະຊວງປ້ອງກັນຄວາມສະຫງົບຂອງລາວ ແລະ ໄດ້ດຳເນີນກອງປະຊຸມປຶກສາຫາລືວຽກງານຮ່ວມກັນຢ່າງມີຜົນສຳເລັດ, ພ້ອມທັງອວຍພອນໃຫ້ຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ທ່ານຜູ້ຊົມ, ໃນມື້ວານນີ້ 25 ມີນາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ຜົນຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມີນາ 2025 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາເຫັນດີດ້ານຫຼັກການ, ຮັບຮອງເອົາບັນດາຫົວຂໍ້ສຳຄັນ ຄືສະຫຼຸບວຽກງານພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນການເດືອນເມສາ 2025 ຂອງລັດຖະບານ, ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເງິນຕາ, ອັດຕາແລກປ່ຽນ, ລາຄາສິນຄ້າ, ການແກ້ໄຂບັນຫາໜີ້ສິນ ແລະ ການຜະລິດສິນຄ້າ. ຕີລາຄາການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2024 ແລະ ທິດທາງແຜນການລົງທຶນຂອງລັດປີ 2025 ແລະ ມະຕິຂອງສະພາແຫ່ງຊາດ ວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາປີ 2024 ແລະ ທິດທາງແຜນການປີ 2025 ແລະ ດຳລັດວ່າດ້ວຍການກຳນົດໜ້າວຽກ ແລະ ການແບ່ງປັນຄວາມຮັບຜິດຊອບ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ແຜນການແກ້ໄຂຜົນການກວດກາ, ກວດສອບ ປະຈຳໄຕມາດ 1 ປີ 2025 ແລະ ການລາຍງານກ່ຽວກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ປະຈຳໄຕມາດ 1 ປີ 2025. ໃນນັ້ນ, ກອງປະຊຸມໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມ ທີ່ກຳນົດໄວ້ໃນບັນດາມະຕິສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາປະຈຳປີ 2025 ແລະ ແຜນມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນກຸມພາ 2025 ສຳເລັດຫຼາຍດ້ານ, ເປັນຕົ້ນ ສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ການເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 16,200 ກວ່າຕື້ກີບ, ເທົ່າກັບ 96.09% ຂອງແຜນງວດໜຶ່ງ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 54.21%. ການຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 12.7% ໃນເດືອນກຸມພາ ເປັນ 11.2% ໃນເດືອນມີນາ, ສະເລ່ຍໄຕມາດໜຶ່ງປະມານ 13.2%, ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດ ກຸ່ມການນຳເຂົ້າຈາກ 5.6 ເດືອນໃນເດືອນກຸມພາ ມາເປັນ 6.15 ເດືອນໃນເດືອນມີນາ. ການຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸ 70.7%. ນອກນັ້ນ, ການເກັບກູ້ຜົນຜະລິດລະດູແລ້ງ, ການປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານ, ການອອກໃບຕາດິນ, ການພັດທະນາສີມືແຮງງານ, ການແກ້ໄຂບັນຫາຂາດແຄນຄູ, ການປະຕິບັດຄຳຕັດສິນຂອງສານ, ການອະນຸມັດປ່ອຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ການຈັດຕັ້ງຜັນຂະຫຍາຍວຽກງານການຕ່າງປະເທດ ແລະ ວຽກງານອື່ນໆ ໄດ້ຮັບການຈັດຕັ້ງປະຕິບັດ. ກອງປະຊຸມໄດ້ຊີ້ນຳໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ສົມທົບກັບຂະແໜງການ ແລະ ພາກສ່ວນກ່ຽວຂ້ອງ ປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນ, ໂດຍສະເພາະການຈັດຕັ້ງປະຕິບັດແຜນວຽກຈຸດສຸມໃນຕໍ່ໜ້າ, ໄດ້ຮັບປະກັນການຈັດຕັ້ງປະຕິບັດໃຫ້ເປັນຮູບປະທຳ ດ້ວຍຄວາມຮັບຜິດຊອບສູງກວ່າເກົ່າ, ໂດຍສຸມໃສ່ແກ້ໄຂບັນຫາຈຸດອ່ອນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆ ທີ່ເປັນສິ່ງອຸດຕັນ, ກີດຂວາງຕໍ່ການພັດທະນາເສດຖະກິດສັງຄົມໃນຂົງເຂດທີ່ຕົນເອງຮັບຜິດຊອບ. ຮັບປະກັນໃຫ້ໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີສະຖຽນລະພາບໝັ້ນທ່ຽງ, ຕົວເລກເສດຖະກິດເຕີບໂຕໃນທິດທາງທີ່ດີຂຶ້ນ. ຕໍ່ກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມປະຈຳໄຕມາດ 1 2025, ກອງປະຊຸມເຫັນວ່າມີຜົນສຳເລັດຫຼາຍດ້ານ, ແຕ່ກໍຍັງມີຫຼາຍດ້ານທີ່ຈະຕ້ອງໄດ້ສືບຕໍ່ຢ່າງຕັ້ງໜ້າໃນການສະກັດກັ້ນ, ການແກ້ໄຂ, ຈຶ່ງໄດ້ຊີ້ນຳໃຫ້ກະຊວງປ້ອງກັນຄວາມສະຫງົບເປັນເຈົ້າການສົມທົບກັບພາກສ່ວນກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດມາດຕະການປ້ອງກັນ, ສະກັດກັ້ນການແກ້ໄຂບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ນັບມື້ໃຫ້ຫຼຸດໜ້ອຍຖອຍລົງ. ສືບຕໍ່ແກ້ໄຂບັນຫາຄໍເຊັນເຕີດ້ວຍຫຼາຍຮູບການ, ຫຼາຍວິທີ, ໂດຍໃຫ້ປະຊາຊົນສັງຄົມມີສ່ວນຮ່ວມໃນການແຈ້ງຂໍ້ມູນຫຼາຍຂຶ້ນ ເພື່ອເປັນຫູເປັນຕາຊ່ວຍເຈົ້າໜ້າທີ່ລັດ, ທັງສົມທົບຮ່ວມມືກັບປະເທດເພື່ອນມິດ ສ້າງແຜນປາບປາມ, ກວາດລ້າງກຸ່ມແກ້ງດັ່ງກ່າວໃຫ້ໝົດໄປ. ສຸມໃສ່ສ້າງແຜນຍຸດທະສາດໃນການປ້ອງກັນ, ສະກັດກັ້ນການແກ້ໄຂບັນຫາການຄ້າມະນຸດ, ໂດຍໃຫ້ກຳນົດເປັນແຜນວຽກວິຊາສະເພາະອັນເປັນອັນລະອຽດ, ພ້ອມທັງສຸມໃສ່ວຽກງານໂຄສະນາເຂົ້າເຖິງເປົ້າໝາຍຕົວຈິງກັບທີ່, ໂຄສະນາຜ່ານສື່ອອນລາຍ, ໂທລະພາບ, ວິທະຍຸ ແລະ ອື່ນໆ ໃຫ້ກວ້າງຂວາງທົ່ວເຖິງກວ່າເກົ່າ, ແລ້ວສະຫຼຸບລາຍງານການຈັດຕັ້ງປະຕິບັດຕໍ່ລັດຖະບານເປັນແຕ່ລະໄລຍະ. ກອງປະຊຸມເຫັນດີຮັບຮອງເອົາຮ່າງນິຕິກຳເຈັດສະບັບຄື ຮ່າງຍຸດທະສາດພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ 2026 ຫາ 2040, ຮ່າງຍຸດທະສາດ ແລະ ແຜນດຳເນີນງານແຫ່ງຊາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2040, ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ, ຮ່າງກົດໝາຍວ່າດ້ວຍປ້າຍ, ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ, ຮ່າງກົດໝາຍວ່າດ້ວຍສາມັນສຶກສາ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕາມການປະກອບຄຳເຫັນຂອງສະມາຊິກລັດຖະບານ ເປັນຕົ້ນ ການກຳນົດຈຸດປະສົງ, ການອະທິບາຍຄຳສັບ, ການນຳໃຊ້ຄຳສັບ, ຊື່ຂອງບາງນິຕິກຳ, ການກຳນົດອັດຕາອາກອນຕ່າງໆ, ການກຳນົດເນື້ອໃນໃຫ້ຄົບຖ້ວນ, ສົມບູນ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ກໍຄືກົດໝາຍ ແລະ ນິຕິກຳກ່ຽວຂ້ອງທີ່ໄດ້ປະກາດໃຊ້ແລ້ວ ເປັນຕົ້ນ ລັດຖະທຳມະນູນສະບັບປັບປຸງ, ກົດໝາຍວ່າດ້ວຍອົງການປົກຄອງທ້ອງຖິ່ນສະບັບປັບປຸງ, ກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ແລະ ກົດໝາຍອື່ນໆທີ່ກ່ຽວຂ້ອງ. ສຳລັບວຽກຈຸດສຸມຂອງລັດຖະບານໃນເດືອນເມສານີ້, ລັດຖະບານຈະສືບຕໍ່ທີ່ໄດ້ກຳນົດໃນມະຕິກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ດຳລັດສະບັບເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025, ສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມໃຫ້ປະສົບຜົນສຳເລັດ ແລະ ເປັນຮູບປະທຳ. ໃນນັ້ນໄດ້ເນັ້ນວຽກງານຈຸດສຸມຕົວຈິງດັ່ງນີ້: ສືບຕໍ່ຈັດຕັ້ງຜັນຂະຫຍາຍຜົນຂອງກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ຜົນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9, ສືບຕໍ່ສຸມໃສ່ຈັດຕັ້ງປະຕິບັດທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການເງິນໃນເດືອນຜ່ານມາ, ສືບຕໍ່ຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງນາຍົກລັດຖະມົນຕີ ກ່ຽວກັບການນຳໃຊ້ເງິນເກັບລາຍຮັບເກີນແຜນປະຈຳປີ 2024 ຂອງທ້ອງຖິ່ນ, ສືບຕໍ່ເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານແຫ່ງຊາດ, ສືບຕໍ່ໂຄສະນາເຜີຍແຜ່ລະບຽບການໃນການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຂໍ້ຕົກລົງຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 155/ທຫລ ໃຫ້ຫຼາຍຂຶ້ນ ແລະ ກວ້າງຂວາງກວ່າເກົ່າ, ສືບຕໍ່ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ. ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງເປັນຕົ້ນ ທາງດ່ວນວຽງຈັນ-ຮ່າໂນ້ຍ, ທາງດ່ວນວຽງຈັນ-ບໍ່ເຕັນ, ໂດຍສະເພາະຊ່ວງທີ 4, ໂຄງການເສັ້ນທາງເລກ 12 ແລະ ເສັ້ນທາງເຂົ້າສູ່ສະຖານທີ່ທ່ອງທ່ຽວຕ່າງໆ, ສືບຕໍ່ແກ້ໄຂບັນຫາພາຫະນະນຳເຂົ້າບໍ່ຖືກຕ້ອງຢູ່ບັນດາແຂວງທົ່ວປະເທດຢ່າງເດັດຂາດ. ເດືອນເມສາຂອງທຸກໆປີ, ປະຊາຊົນລາວບັນດາເຜົ່າແມ່ນຈະສະເຫຼີມສະຫຼອງບຸນປີໃໝ່ລາວ. ສຳລັບປີໃໝ່ ພ.ສ. 2568 ນີ້ ຖືກວັນທີ 14 ຫາ 16 ເມສາ 2025 ກົງກັບວັນຈັນ, ອັງຄານ ແລະ ວັນພຸດ. ສະນັ້ນ, ໃຫ້ບັນດາກະຊວງກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ຕິດຕາມ, ກວດກາ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ເອົາໃຈໃສ່ຊີ້ນຳການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ. ມາຕິດຕາມບົດລາຍງານ. ທ່ານຜູ້ຊົມ, ພວກເຮົາຈະໄດ້ພ້ອມກັນລະນຶກ ແລະ ສະເຫຼີມສະຫຼອງຢ່າງຍິ່ງໃຫຍ່ 3 ວັນປະຫວັດສາດຂອງຊາດລາວເຮົາ, ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ໃນປີ 2025 ຖືເປັນປີໜຶ່ງທີ່ສຳຄັນທາງດ້ານປະຫວັດສາດຂອງຊາດລາວເຮົາ, ອັນສາເຫດກໍຍ້ອນວ່າເປັນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 9. ນອກຈາກນັ້ນ, ກໍມີ 3 ວັນປະຫວັດສາດສຳຄັນທີ່ພວກເຮົາຈະໄດ້ພ້ອມກັນລະນຶກ ແລະ ສະເຫຼີມສະຫຼອງຢ່າງຍິ່ງໃຫຍ່, ເປັນຕົ້ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມາຮອດປີນີ້ມີອາຍຸຄົບຮອບ 50 ປີພໍດີ 2 ທັນວາ 1975 ຫາ 2 ທັນວາ 2025. ສ່ວນວັນປະຫວັດສາດສຳຄັນທີ 3 ກໍຄື ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ ຄືວັນທີ 13 ທັນວາ 1920 ຫາ 13 ທັນວາ 2025. ໃນ 3 ວັນປະຫວັດສາດທີ່ຕິດພັນກັບຊະຕາກຳຂອງຊາດໃນປີນີ້, ພວກເຮົາຈະໄດ້ເຫັນຫຼາຍອັນຫຼາຍຢ່າງທີ່ເປັນຜົນງານ ຫຼືວ່າໝາກຜົນອັນໂດດເດັ່ນຍິ່ງໃຫຍ່ ນັບແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ສະຖາປະນາເປັນຕົ້ນມາ. ຈາກພຶດຕິກຳຕົວຈິງທີ່ປາກົດໃຫ້ເຫັນຢ່າງຈະແຈ້ງ, ສັງລວມໄດ້ກໍຄື ປະເທດຊາດບ້ານເມືອງຂອງພວກເຮົາໄດ້ມີການສ້າງສາພັດທະນາເປັນກ້າວໆ, ປະເທດຊາດບ້ານເມືອງຂອງພວກເຮົາໄດ້ມີການສ້າງສາພັດທະນາເປັນກ້າວໆມາ, ນັບແຕ່ມື້ປະເທດຊາດໄດ້ຮັບການປົດປ່ອຍ, ປະເທດຊາດມີເອກະລາດຢ່າງສົມບູນແບບ, ໂດຍເລີ່ມຈາກການທຳບາດແຜສົງຄາມແກ່ຍາວເປັນເວລາ 50 ປີກວ່າ, ຈົນກ້າວມາເຖິງປະເທດຊາດໄດ້ມີຄວາມຈະເລີນຮຸ່ງເຮືອງໄດ້ສ່ຳນີ້, ກໍຖືວ່າສຸດຍອດຂອງຄົນເຊື້ອຊາດໜຶ່ງທີ່ມີປະເທດ, ມີພາສາປາກເວົ້າ ແລະ ມີຮາກເຫງົ້າຂອງຕົນເອງ. ເມື່ອຫວນຄືນເບິ່ງປະຫວັດສາດຂອງຊາດລາວທີ່ມີຊື່ວ່າປະເທດລ້ານຊ້າງ ໃນອະດີດເຄີຍມີແຜ່ນດິນອັນກວ້າງໃຫຍ່ໄພສານ, ມີຄວາມຈະເລີນຮຸ່ງເຮືອງ, ເປັນປະເທດທີ່ມີອາລິຍະທຳ, ມີຊື່ສຽງກ້ອງໂລກ, ແຕ່ກໍຕົກຢູ່ໃນຊະຕາກຳລຳບາກ. ປະເທດຊາດເສຍເອກະລາດ, ເສຍແຜ່ນດິນ, ເສຍພົນລະເມືອງກາຍເຄິ່ງຂອງປະເທດ, ຍ້ອນການປົກຄອງຍົກສັກດີນາແຍ່ງຊິງກັນເປັນໃຫຍ່, ເຫັນກົງຈັກເປັນດອກບົວ. ສຸດທ້າຍມາປະເທດຊາດກໍຕົກເປັນເມືອງຂຶ້ນຂອງຕ່າງຊາດມາຫຼາຍຍຸກຫຼາຍສະໄໝ. ຢ່າງໃດກໍຕາມ, ພາຍໃຕ້ການນຳພາຕໍ່ສູ້ຂອງຜູ້ນຳທີ່ຮັກຊາດ, ຮັກແຜ່ນດິນ, ນັບແຕ່ຍຸກກ່ອນມາຮອດຍຸກປັດຈຸບັນ, ໂດຍສະເພາະນັບແຕ່ຂະບວນການຕໍ່ສູ້ທີ່ມີພັກນຳພາ, ອັນມີປະທານໄກສອນ ພົມວິຫານ ເປັນແກນນຳ, ໄດ້ນຳພາປະຊາຊົນບັນດາເຜົ່າຜູ້ຮັກຊາດ ພ້ອມກັນຕໍ່ສູ້ເຮັດການປະຕິວັດຊາດ, ປະຊາທິປະໄຕ, ຈົນສຳເລັດໃນປີ 1975. ມາຮອດປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ມີອາຍຸໄດ້ 50 ປີ, ປະເທດຊາດມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ນີ້ຄືຄວາມສຳຄັນຂອງສາມວັນປະຫວັດສາດ ທີ່ຕິດພັນກັບຊະຕາກຳຂອງຊາດລາວ, ຄົນລາວ ໃນອະດີດ, ປັດຈຸບັນ ແລະ ອະນາຄົດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ມາຮອດຕອນນີ້ພວກເຮົາຈະພັກກັນກ່ອນ, ຫຼັງຈາກນັ້ນກັບມາຕິດຕາມຊົມຂ່າວຕ່າງປະເທດ ແລະ ຂ່າວກິລາ.